ເອົາລະທຸກຄົນ ສະບາຍດີ ສະບາຍດີ. ທຣິບນີ້ເຮົາພາທຸກຄົນມາທີ່ວັງວຽງເນາະ ເພາະວ່າຈຸດປະສົງຂອງເຮົາກະໄປແຫຼ່ງທ່ອງທ່ຽວຕ່າງໆ ທີ່ວ່າຕາມທີ່ຕັ້ງເປົ້າໝາຍໄວ້ເນາະ. ກະໄປຕິດຕາມນຳກັນທຸກຄົນ ທີ່ວ່າຂ້າພະເຈົ້າຊິໄປຮອດໃສແດ່ ໄປແຫຼ່ງທ່ອງທ່ຽວຈຸດໃດແດ່. ຄລິບນີ້ກະຖືວ່າເປັນ ເອີ້ນວ່າເປັນຄລິບເອີ້ນນ້ຳຍ່ອຍ. ຄລິບເຕັມໆ ໄປຕິດຕາມໄດ້ທາງຊ່ອງຢູທູບ ບ່າວພອນຊວນທ່ຽວເດີທຸກຄົນເດີ. ເອົາໄປຕິດຕາມນຳກັນ. ນີ້ກໍຖືວ່າເຮົາເດີນທາງມາຮອດຖ້ຳລົມແລ້ວເນາະ. ນີ້ຖືວ່າເປັນບັນຍາກາດແຄມນ້ຳຊອງເນາະ. ຍ່າງຂຶ້ນ 40 ນາທີ. ຄັນຍ່າງໄວລະຮອດ 30 ຄືອັນນັ້ນລະເນາະ. ຄັນຍ່າງຊ້າກະ ເອີຍ ບໍ່ແມ່ນ ລົງອະໄວຢູ່. ໂອ້ຍ ບໍ່ແມ່ນລາວອັນນີ້ບໍ? ກຽມອອກແຮງ. ວິວຜາເງິນ ໄລຍະທາງ 650 ແມັດ ໃຊ້ເວລາປະມານ 30 ຫາ 40 ນາທີ ເຖິງວິວ. ເອົາ ເດີນທາງຕໍ່. ເອົາລະເນາະທຸກຄົນ ຕອນນີ້ກໍຖືວ່າໄດ້ຍ່າງຂຶ້ນມາ ກໍຖືວ່າໄດ້ 300 ແມັດແລ້ວເນາະທ່ານຜູ້ຊົມເນາະ. ເອົາ ຂຶ້ນມາ ຂຶ້ນມາ ຂຶ້ນມາ. ເຮີ້ຍ ໄດ້ຈັກຮ້ອຍແມັດລະເກາະ? ນີ້ເຫັນແລ້ວ ເຫັນແລ້ວ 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 ເຫັນຫຼັງຄາແລ້ວ ເຫັນຫຼັງຄາແລ້ວ. ເອົາລະທຸກຄົນ ກໍຖືວ່າຫຼັງຈາກທີ່ວ່າເຮົາກັບມາແຕ່ຜາເງິນເນາະ ມາຂີ່ລົດມາ ກັບມາຮອດແຄມນ້ຳຊອງ ນີ້ສິ່ງທີ່ທຸກຄົນເຫັນນີ້ຄືຈະແມ່ນຫ້ອງພັກເນາະທຸກຄົນເນາະ ວ່າມັນເປັນສະໄຕແບບລາວໆ ເປັນ